ໃນຮອບນີ້ຕຸ້ຍຈະເທຣດໃນກຣາຟຂອງອີເທີຣຽມເນາະ. ສຳລັບໃຜທີ່ເຂົ້າມາແລ້ວເນາະ ກໍປັບມາທີ່ກະດານເທຣດໃນໜ້າຂອງອີເທີຣຽມໄດ້. ດຽວລໍປະມານຈັກ 2 ຫຼື 3 ນາທີເດີ ຕຸ້ຍຈະເບິ່ງຕະຫຼາດໄປກ່ອນເນາະ. ຖືໂອກາດນີ້ໃນການລໍເນຍ ເບິ່ງຕະຫຼາດ ເບິ່ງຈັງຫວະຂອງຕະຫຼາດໄປກ່ອນ. ເຊິ່ງງົບທີ່ຕຸ້ຍເອົາມາໃນຮອບນີ້ເນາະ ກໍຄືຢູ່ທີ່ 700 USDT. ດຽວເບິ່ງເນາະ ກຳໄລເອົາຢ່າງຕ່ຳ 10 ເປີເຊັນ ເອົາຢ່າງຕ່ຳຄື 10 ເປີເຊັນ. ດຽວເບິ່ງກັນເນາະວ່າຈະເຂົ້າຕະຫຼາດໄດ້ບໍ່ ເພາະມື້ນີ້ຕຸ້ຍບໍ່ທັນໄດ້ເທຣດຈັກອໍເດີເລີຍ ບໍ່ທັນໄດ້ເທຣດຈັກອໍເດີນະ ຫາກໍມາເຂົ້າຕະຫຼາດໃນຮອບນີ້. ດຽວເບິ່ງກັນ ມື້ນີ້ເປັນຕະຫຼາດວັນອາທິດເນາະ ບາງຈັງຫວະມັນອາດຈະມີການນິ່ງ ແຕ່ບາງຈັງຫວະມັນຢາກຈະສະວິງແດ່ໜ້ອຍໜຶ່ງເນາະ. ວ່າເບິ່ງຫຼາຍໆກຣາຟກະຖືວ່າບາງຈັງຫວະມັນກະງາມຢູ່ ແຕ່ວ່າມັນກະມີບາງຊ່ວງທີ່ມັນບໍ່ງາມປານໃດ. ສະນັ້ນເຮົາກະຄ່ອຍໆເທຣດ ຄ່ອຍໆວິເຄາະໄປ ຈຸດໃດທີ່ເຮົາບໍ່ໝັ້ນໃຈ ກະພະຍາຍາມຂ້າມໆໄປ ຫຼື ຜ່ານໄປ. ສະບາຍດີຄົນທີ່ເຂົ້າມາໃໝ່ທຸກຄົນເດີ. ສຳລັບຕຸ້ຍຈະເທຣດໃນກຣາຟຂອງອີເທີຣຽມເດີ. ໃຜທີ່ຈະເທຣດເນາະ ຫຼືວ່າອອກອໍເດີນຳ ຕຸ້ຍຂໍຢ້ຳເນາະ ຖ້າໃຜທີ່ໂອເຄ ມີເງື່ອນໄຂ ຫຼືວ່າຍອມຮັບຄວາມສ່ຽງໄດ້ເນາະ ວິເຄາະແລ້ວມັນຕົງກັນ ທຸກຄົນກໍສາມາດທີ່ຈະອອກອໍເດີນຳກັນໄດ້. ຫຼືຖ້າວ່າວິເຄາະແລ້ວບໍ່ຕົງກັນ ທຸກຄົນກໍສາມາດທີ່ຈະສວນໄດ້ເນາະ. ຕອນນີ້ບໍ່ເປັນການບັງຄັບໃຜວ່າ ທຸກຄົນຕ້ອງຕາມທີ່ຂ້ອຍເອີ້ນໃນການອອກອໍເດີຢ່າງດຽວ ບໍ່ເນາະ. ຖ້າໃຜທີ່ໂອເຄ ວິເຄາະຕ່າງ ກ້າເນາະ ກ້າສວນ ກ້າຫຍັງກໍໄດ້ເນາະ. ແຕ່ສຳຄັນຄືເວລາອອກອໍເດີ ໃຫ້ເຜື່ອຕົ້ນທຶນຂອງເຮົາໄວ້ເນາະ ບໍລິຫານເຜື່ອໄດ້ຈັກສີ່ເຖິງຫ້າອໍເດີ ໃນການຄຸມເງິນ. ເອົາເປັນອໍເດີຕໍ່ໄປກ່ອນເດີ ອໍເດີຕໍ່ໄປ ດຽວມາເລີ່ມກັນເລີຍ. ອໍເດີຕໍ່ໄປ ຂໍຕີຖານເບິ່ງຖານແປັບໜຶ່ງ. ປັບເງິນໄວ້ລໍກ່ອນເດີ ໃຜທີ່ມີງົບເທົ່າໃດກໍພະຍາຍາມບໍລິຫານຕົ້ນທຶນເອົາເດີ. ຈະໄປໄມ້ແລກກໍຄືຢູ່ທີ່ ຈະໄປໄມ້ແລກຢູ່ທີ່ 20 USDT ເດີ. ດ້ວຍງົບທີ່ເອົາມາເນາະ 700 ເດີ. ໃຜທີ່ມີງົບເທົ່າໃດກໍບໍລິຫານເອົາ. ແນ່ນອນເນາະ ດ້ວຍຕົ້ນທຶນ ແລະກະງົບທີ່ທຸກຄົນຍອມຮັບຄວາມສ່ຽງໄດ້ ມັນອາດຈະບໍ່ເທົ່າກັນ. ສະນັ້ນ ການບໍລິຫານເງິນ ການເດີນເງິນອາດຈະບໍ່ເທົ່າກັນ. ໄມ້ນີ້ຕາມໄປທີ່ຝັ່ງຊື້ໜຶ່ງຄັ້ງໂລດເດີ. ໄມ້ແລກເນາະ ຕາມໄປທີ່ຝັ່ງຊື້ ຊິມຕະຫຼາດເບິ່ງກ່ອນ. ເຊິ່ງວ່າເປັນຫຍັງຄືວ່າຕາມຊື້ເນາະ ໃນແທ່ງໂຕນີ້ກະເບິ່ງໃນບໍລິເວນນີ້ເນາະ ອະດີດກະຖືວ່າມັນມາໃນຈຸດນີ້ ໃກ້ໃນບໍລິເວນນີ້ກະຖືວ່າດີດກັບຂຶ້ນໄປ. ດຽວເບິ່ງວ່າອໍເດີນີ້ ໄມ້ແລກຕາມຊື້ຂຶ້ນໄປໃນໂຊນນີ້ ມັນຈະກັບຂຶ້ນໄປໄດ້ບໍ່ ຫຼືມັນຈະຫຼຸດລົງມາ. ເຊິ່ງຂ້ອຍເບິ່ງພາບກ່ອນໜ້ານີ້ ຖານນະຄັບ ທີ່ຂ້ອຍເບິ່ງວ່າຈະຢູ່ໃນຈຸດນີ້ເນາະ. ແຕ່ວ່າໃນກອບໂຕນີ້ມັນລົງມາແລ້ວມັນນິ່ງ ຕຸ້ຍກໍເລີຍວ່າຕາມຊື້ຂຶ້ນໄປໃນຈຸດນີ້. ດຽວເອົາໄມ້ແລກພາດກ່ອນເນາະ ມາ ເປັນຫຍັງ ໄມ້ແລກພາດ ໄມ້ສອງ ປັບເງິນໄປກັນຕໍ່ເດີ. ປັບເງິນເດີ. ອາດຈະລົງມາຕໍ່ໄດ້ຢູ່ແຫຼະ. ໂອເຄ ໄມ້ນີ້ຕາມຂາຍກ່ອນເດີ. ເບິ່ງເນາະ ຫຼຸດໃນຈຸດນີ້ມີໂອກາດທີ່ຈະລົງມາຕໍ່ ລົງມາຫາຖານນະຄັບ ໃນຈຸດກ່ອນໜ້ານີ້. ເອົາ ຕາມຂາຍໄປອີກໜຶ່ງອໍເດີ. ເບິ່ງກັນວ່າມັນຈະດັນລາຄາລົງມາຕໍ່ໄດ້ບໍ່ ເພາະແຮງຂາຍທີ່ເທລົງມາໃນສອງແທ່ງກ່ອນໜ້ານີ້ທີ່ເປັນແທ່ງແດງ ກໍຖືວ່າເປັນແຮງຂາຍທີ່ເຂົ້າມາຫຼາຍຊັດເຈນເນາະ. ຕາມຂາຍແທ່ງແລກນີ້ ອໍເດີແລກນີ້ ຄິດວ່າມັນຈະພັກໂຕໃນຈຸດນີ້ ທີ່ວ່າອະດີດມັນເຄີຍຫຼິ້ນໃນ ລົງມາແລ້ວດັນລາຄາຂຶ້ນໄປ ກໍເລີຍວ່າຕາມຊື້ແຕ່ບໍ່ຂຶ້ນ. ສະນັ້ນຫຼຸດລົງມາ ຕຸ້ຍກໍເລີຍວ່າຕາມໄປທີ່ຝັ່ງຂາຍໃນອໍເດີນີ້. ເອົາ ໄມ້ແລກພາດ ບໍ່ເປັນຫຍັງ. ໄມ້ທີສອງ ຄູນເງິນໄປກໍຖືວ່າວິນ. ຫຼັງຈາກທີ່ວິນເນາະ ກັບມາເດີນເງິນປົກກະຕິເດີ. ໄປຢູ່ທີ່ 20 USDT ຄືເກົ່າ. ໂອເຄ ໂອ້ ລົງມາຕາມແປັບດຽວເດ້ງເລີຍ. ທຽບຈາກແຮງຊື້ນີ້ຄ່ອນຂ້າງຈະຫຼາຍເດີ. ໂອເຄ ຈັດໄປທີ່ຝັ່ງຊື້ເນາະ. ລົງມາໃກ້ກັບຖານນະຄັບ ແປັບດຽວ ແລ້ວກະຖືກເດ້ງກັບແບບນີ້ ຕາມໄປທີ່ຝັ່ງຊື້ເດີ. ເອົາ ມາເບິ່ງກັນມັນຈະກັບໂຕບໍ່ ໃນຈຸດນີ້ເນາະ ມັນຈະເປັນຈຸດກັບໂຕຂອງມັນບໍ່? ເບິ່ງໃນແທ່ງກ່ອນໜ້ານີ້ ແທ່ງກ່ອນໜ້ານີ້ເຫັນບໍ່? ລົງມາໃກ້ໃນຈຸດນີ້ປຸບ ດີດກັບທັນທີເລີຍ ໂດຍແຮງຊື້ທີ່ເຂົ້າມາ. ສະນັ້ນ ອໍເດີນີ້ຕາມໄປທີ່ຝັ່ງຊື້. ມາລຸ້ນກັນ ແຕ່ແທ່ງທຽນຈັກໜ້ອຍເນາະ ເປັນແທ່ງທຽນທີ່ເຂົ້າຈະໜ້ອຍແດ່ ອໍເດີນີ້. ເອົ້າ ໜ້ອຍກໍບໍ່ວ່າ ຂໍພຽງແຕ່ຂຽວໄວ້ກ່ອນ ໂອເຄ. ແຕ່ວ່າແທ່ງໜ້ອຍນີ້ບໍ່ຢາກອຸ່ນໃຈປານໃດ. ໂອເຄ ແຕ່ກໍຖືວ່າວິນເນາະ. ປັບເງິນເດີ ໄປຢູ່ທີ່ 20 ນາທີເດີ. ໂອເຄ ລົງມາອີກຄືເກົ່າ ແຕ່ວ່າລົງມາຕາມໃນຈຸດເກົ່າໃນຈຸດນີ້ນະ. ດຽວລໍເບິ່ງໃນຊ່ວງ 5 ສຸດທ້າຍເດີ. ໂອເຄ ມາຕາມຊື້ອີກໜຶ່ງຄັ້ງເດີ ຕາມຊື້ກ່ອນເດີ. ຈັດໄປທີ່ຝັ່ງຊື້ເນາະ ເຖິງວ່າມີແຮງຂາຍທີ່ດັນລົງມາໃນໜ້ອຍໜຶ່ງໃນຊ່ວງທ້າຍໆເນາະ ແຕ່ວ່າເຮົາເບິ່ງຈາກທີ່ວ່າການປະຕິເສດລາຄາໃນທີ່ຜ່ານມານີ້ ກະຖືວ່າຍັງຢູ່ໃນໂຊນທີ່ເປັນຖານແນວຮັບຢູ່ ຕາມໄປທີ່ຝັ່ງຊື້ເນາະ. ຂຽວນ້ອຍຫຼືໃຫຍ່ບໍ່ເປັນບັນຫາ ຂໍພຽງແຕ່ວ່າຂຽວໄວ້ກະໂອເຄລະ. ເອົ້າ ນິ່ງໄວ້ໄດ້ບໍ່? ຈັງຫວະນີ້ງາມໆ ໂອເຄ ສວຍ. ມາ ໄປກັນຕໍ່ເດີ. ໂອ້ ແຕ່ວ່າແຮງຂາຍພະຍາຍາມລົງມາຢູ່ເດ້. ນີ້ຖືກຕີກັບເນາະ ຖືກແຮງຊື້ທີ່ຕີກັບລະ. ປັບເງິນເດີ ປັບເງິນໄວ້ເລີຍເນາະ. ອໍເດີນີ້ຖ້າຫາກວ່າມັນຢູ່ໃນແທ່ງທຽນມັນຢູ່ປະມານນີ້ເນາະ ຕຸ້ຍຈະຕາມໄປທີ່ຝັ່ງຊື້ທຸກຄົນເດີ. ຈັດໄປເດີ. ຖ້າເບິ່ງຈາກແນວຮັບ ແລ້ວກະແຮງຊື້ທີ່ມັນດັນລາຄາຂຶ້ນໄປນີ້ ຖືວ່າມີໂອກາດທີ່ມັນຈະດັນຂຶ້ນໄປນີ້ສູງໄດ໋. ມີໂອກາດທີ່ມັນຈະດັນຂຶ້ນໄປຕໍ່ຢູ່. ສະນັ້ນຈັດໄປທີ່ຝັ່ງຊື້ໃນອໍເດີນີ້. ເອົ້າ ຕ້ອງມາເບິ່ງນຳກັນລະວ່າ ແຮງຊື້ທີ່ໃນແທ່ງກ່ອນໜ້າທີ່ມັນດັນລາຄາຂຶ້ນໄປ ຈະຍັງຫຼົງເຫຼືອທີ່ຈະດັນລາຄາຂຶ້ນໄປຕໍ່ບໍ່? ພະຍາຍາມທີ່ຈະດັນລາຄາຂຶ້ນໄປຢູ່. ເອົ້າ ຂຽວນ້ອຍກໍຂຽວບໍ່? ຂຽວນ້ອຍກໍຂຽວຕຶບ. ແດງໜ້ອຍໆ. ໂອເຄ ແດງໜ້ອຍບໍ່ຫຍັງ ປັບເງິນໄປກັນຕໍ່ເນາະ ປັບເງິນເດີ. ຖ້າສອງແທ່ງນ້ອຍໆຕິດກັນແບບນີ້ນີ້ ກໍຕ້ອງເບິ່ງອີກແບບໜຶ່ງເດ້ ເບິ່ງອີກ. ໂອເຄ ຜ່ານພຸ້ນເດີ. ມາຖືກສັ່ງມາ ຜ່ານພຸ້ນເດີ. ຕັດສິນໃຈວ່າຈະຜ່ານໄປ ໃນອໍເດີນີ້ຜ່ານໄປກ່ອນ. ເພາະຕຸ້ຍເຫັນມັນນິ່ງໃນຊ່ວງ 5 ວິສຸດທ້າຍ ນິ່ງແບບນິ່ງເລີຍ ແທ່ງຂຽວທີ່ບໍ່ມີການເຄື່ອນທີ່ເລີຍ ແລ້ວມາທຸບລົງມາໃນຊ່ວງທ້າຍ. ແຕ່ວ່າບໍ່ເປັນຫຍັງ ຜ່ານໄປກ່ອນໃນຈັງຫວະນີ້. ບໍ່ມີໃຜໄດ້ອອກອໍເດີບໍ່? ໃຜຕາມຈັງຫວະແຮງຂາຍທີ່ມັນເທລົງມາຊ່ວງທ້າຍແດ່? ຢາກຈະນິ່ງໃນແທ່ງທຽນທີ່ລໍຜົນ ແທ່ງທຽນທີ່ຂໍອໍເດີນີ້ ຢາກຈະສະວິງໃນຊ່ວງ 5 ວິລົງມາ. ມາ ດຽວມາເບິ່ງ. ໂອເຄ ອໍເດີນີ້ຕາມຊື້ອີກໜຶ່ງຄັ້ງພຸ້ນເດີ. ອໍເດີນີ້ຕາມຊື້ຂຶ້ນໄປເດີ. ເຊິ່ງມັນຍັງຢູ່ໃນບໍລິເວນທີ່ເປັນຖານແນວຮັບຢູ່ເນາະ ຍັງບໍລິເວນທີ່ເປັນຖານແນວຮັບຢູ່. ສະນັ້ນກໍມີໂອກາດທີ່ຈະດີດກັບຂຶ້ນໄປໄດ້ ກໍເລີຍວ່າຕາມໄປທີ່ຝັ່ງຊື້. ດຽວເບິ່ງກັນ ຈະຂຶ້ນໄດ້ບໍ່ເນາະ. ຈຸດນີ້ພະຍາຍາມຈະດັນລາຄາຂຶ້ນໄປຢູ່. ເອົ້າ ຂຽວນ້ອຍກໍຂຽວ ຂຽວຍາວຫຼືສັ້ນ ຂໍພຽງແຕ່ວ່າຂຽວໄວ້ກ່ອນ. ວ່າຈັ່ງໃດ? ຕຶບ ອຶບ ໂອເຄ ຂຽວນ້ອຍກໍຂຽວ. ມາ ໄປກັນຕໍ່ເດີ. ປັບເງິນເຮົາເນາະ ຫຼັງຈາກທີ່ວິນແລ້ວຈະເດີນເງິນຢູ່ທີ່ 20 USDT ເດີ ເພາະຕຸ້ຍເລີ່ມຕົ້ນນຳຢູ່ທີ່ 20 USDT ດ້ວຍຕົ້ນທຶນ 700. ໂອ້ ຫຼຸດລົງມາເຮົາເນາະ ຫຼຸດລົງມາແບບນີ້ເຮົາເນາະ ຕາມໄປທີ່ຝັ່ງຂາຍເດີ. ຫຼຸດກອບ ຫຼຸດຕົວນີ້ລົງມານີ້ ຕາມໄປທີ່ຝັ່ງຂາຍ. ແຕ່ຖ້າວ່າເຮົາຕີຈາກ ທຽບກັບໄສ້ທຽນໃນແທ່ງກ່ອນໜ້າທີ່ວ່າບໍ່ທັນຫຼຸດເນາະ ແຕ່ວ່າເນື້ອທຽນນີ້ຖືວ່າມັນຫຼຸດລົງມາຊັດເຈນແລ້ວໃນໂຊນນີ້. ເອົ້າ ສະນັ້ນເນາະ ຫຼຸດເນື້ອທຽນລົງມາລະ ໃນຈຸດນີ້ກໍມີໂອກາດຈະລົງມາຕໍ່ຢູ່ ຕາມໄປທີ່ຝັ່ງຂາຍ. ມັນຈະລົງມາຫາໂຊນຕົວລຸ່ມນີ້ບໍ່? ລຸ້ນນຳກັນ ອໍເດີນີ້ ວ່າຈະແດງໜ້ອຍບໍ່? ແດງໜ້ອຍກະແດງ ແດງໜ້ອຍກະແດງ ລົງມາແລ້ວເນາະ ເຄື່ອນທີ່ລົງມາແລ້ວ ໂອເຄ ງາມໆ ຈັງຫວະນີ້ ສວຍ. ມາ ໄປກັນຕໍ່ເດີ້ ໄປກັນຕໍ່ ປັບເງິນເດີ້ 20 USDT. ໂອ້ ແຮງຊື້ຂຶ້ນໄປແປັບດຽວ ຖືກກົດດ້ວຍແຮງຂາຍທີ່ດັນລາຄາລົງມາອີກ. ເອົາ ດຽວເບິ່ງກັນ ອໍເດີນີ້ຕຸ້ຍຈະໄປທີ່ຝັ່ງຂາຍອີກຄັ້ງໜຶ່ງເດີ້ ທຸກຄົນລໍໃນຊ່ວງທ້າຍກໍໄດ້ເນາະ ແຕ່ຕຸ້ຍກໍຄືໄປທີ່ຝັ່ງຂາຍ. ໃນຊ່ວງແລກນະ ມັນຖືກດັນຂຶ້ນໄປດ້ວຍແຮງຊື້ທີ່ເຂົ້າມາ ຈະຂຶ້ນໄປພຽງບໍ່ເທົ່າໃດ ຖືກແຮງຂາຍທີ່ດັນລາຄາລົງມາ ກໍເລີຍວ່າຕາມໄປທີ່ຝັ່ງຂາຍອີກໜຶ່ງອໍເດີ. ເອົາ ມາເບິ່ງນຳກັນ 30 ກວ່າຢູເຊີທີ່ຢູ່ໃນນີ້ເນາະ. ເບິ່ງກັນວ່າມີໃຜທີ່ວິເຄາະຕົງກັນບໍ່? ເຊິ່ງໃຜວິເຄາະຕົງກັນຕາມ ໃຜວິເຄາະບໍ່ຕົງກັນສວນໄດ້. ໂອ້ ດັນຂຶ້ນໄປຊ້ຳ. ໂອ້ ໜ້າຈະລົງມາບໍ່? ລົງມາບໍ່ໄດ້ເນາະ. ມາ ບໍ່ຫຍັງ ປັບເງິນເດີ້. ຖືວ່າກະໄດ້ແດ່ເສຍແດ່ເນາະ ໄດ້ແດ່ເສຍແດ່ ແຕ່ກະປັບເງິນໄປ. ຕາບໃດທີ່ເຮົາຜ່ານບໍ່ເກີນງົບຂອງເຮົາ ກໍຈະຍັງມີກຳໄລຢູ່. ໂອເຄ ອໍເດີນີ້ຂາຍອີກຄັ້ງໜຶ່ງພຸ້ນເດີ້. ຖ້າຫາກວ່າເບິ່ງຈາກພາບລວມແລ້ວ ກຣາຟມັນກະປັບໂຕລົງມາຢູ່ແລ້ວເນາະ ເບິ່ງຈາກພາບລວມຂອງຕະຫຼາດເນາະ ກຣາຟມັນກະຊິວ່າດັນລາຄາລົງມາຢູ່ແລ້ວ. ສະນັ້ນເນາະ ຕາມຂາຍໄປອີກໜຶ່ງຄັ້ງ. ມາ ດຽວເບິ່ງນຳກັນ ຈະລົງມາໄດ້ບໍ່? ແຮງຂາຍພະຍາຍາມກົດດັນລາຄາລົງມາຢູ່. ອໍເດີນີ້ແດງໜ້ອຍກະແດງ ແດງໜ້ອຍກະແດງ ຈັງຫວະນີ້ວ່າຈັ່ງໃດ? ຕຶບ ສະເໝີ ສະເໝີທຸກຄົນເດີ້. ເອົາ ມາ ບໍ່ມີຫຍັງ ສະເໝີກະໄປຢູ່ທີ່ 35 USDT ຄືເກົ່າ. ເລີ່ມຈະເປັນແທ່ງທຽນທີ່ນ້ອຍແບບນີ້ລະ ເຮັດໃຫ້ແບບ ພໍເຮົາເບິ່ງຈາກແທ່ງທຽນໄປນຳເດ້ໃນການວິເຄາະ ຖ້າວ່າແທ່ງທຽນທີ່ນ້ອຍເນາະ ຈະຜ່ານເດີ້ ເຮົາຈະເບິ່ງແທ່ງທຽນໄປນຳ ຈະສົມທຽບກັບແທ່ງທຽນ ແລ້ວກະເບິ່ງແນວໂນ້ມຂອງຕະຫຼາດໄປນຳ. ຖ້າວ່າແທ່ງທຽນທີ່ນ້ອຍນີ້ກະເຮັດໃຫ້ການຕັດສິນໃຈຂອງເຮົານີ້ມັນລັງເລ ກະເລີຍວ່າຜ່ານເນາະ. ໃຜທີ່ວິເຄາະຈັ່ງໃດກໍອອກໄດ້ ແຕ່ໂຕນີ້ຄືຜ່ານໃນອໍເດີນີ້. ຖືວ່າກັບຂຶ້ນໄປເນາະ ຖືວ່າດັນລາຄາຂຶ້ນໄປຢູ່. ໃຜທີ່ຊື້ກະວິນເນາະ ໃຜທີ່ຂາຍກະເສຍ ແຕ່ຕຸ້ຍບໍ່ໄດ້ອອກອໍເດີ. ມາເບິ່ງກັນ. ເລີ່ມແບບ ຖ້າເຮົາເອົາແທ່ງທຽນທີ່ນິ່ງ ມັນຈະຍາກເດີ້ ເພາະການເຄື່ອນທີ່ຂອງມັນ ເຮົາຈະບໍ່ເຫັນເລີຍວ່າ ໃນແທ່ງໂຕນັ້ນ ໃນແທ່ງທຽນທີ່ເຮົາວິເຄາະເພື່ອອໍເດີນັ້ນ ມັນມີແນວໂນ້ມທີ່ຈະໄປໃນທິດທາງໃດ. ມາ ຕາມຊື້ພຸ້ນເດີ້ ຕຸ້ຍຈະເບິ່ງອິນດິເຄເຕີຂອງເນັດວອລຸ່ມເດີ້ ຖ້າວ່າແທ່ງທຽນທີ່ມັນເປັນແບບນີ້ເນາະ ເບິ່ງອິນດິເຄເຕີຂອງເນັດວອລຸ່ມເດີ້ ເນັດວອລຸ່ມຂອງມັນຊີ້ລົງຕາມຊື້ເນາະ ຊີ້ຂຶ້ນຕາມຂາຍ. ເພາະວ່າເບິ່ງຈາກແທ່ງທຽນແລ້ວມັນວິເຄາະຍາກ ມັນຢາກຈະນິ່ງ ຊັ້ນກະເບິ່ງຈາກອິນດິເຄເຕີໄປເລີຍ. ເອົາ ເບິ່ງນຳກັນ ອາໄສອິນດິເຄເຕີເນາະ ໃນການວິເຄາະໃນຈັງຫວະນີ້ ແທ່ງທຽນບໍ່ຊັດເຈນແລ້ວ ພະຍາຍາມທີ່ຈະດັນລາຄາຂຶ້ນໄປຢູ່ ແຕ່ວ່າຢາກເປັນແທ່ງຂຽວທີ່ນ້ອຍ. ໂອເຄ ກວ່າທີ່ຈະຂຶ້ນໄປ ນິ່ງຢູ່ເກືອບດົນ. ມາ ກັບມາເຮົາເນາະ ໄປກັນຕໍ່ເດີ້ ໄປກັນຕໍ່. ລໍເບິ່ງໃນຊ່ວງຫ້າສຸດທ້າຍເດີ້ ເບິ່ງສັງເກດຈາກອິນດິເຄເຕີຂອງເນັດວອລຸ່ມເດີ້. ໃນຈຸດນີ້ກໍຖືວ່າຊີ້ລົງມາ ແຕ່ບໍ່ຊັດເຈນປານໃດ. ມາ ຕາມໄປທີ່ຝັ່ງຊື້ພຸ້ນເດີ້ ບໍ່ຊັດເຈນກະຊ່າງເຮົາເນາະ ຕາມໄປທີ່ຝັ່ງຊື້ເດີ້. ຢາກດີດຂຶ້ນກໍຂຶ້ນ ຢາກດີດລົງກໍລົງເນາະ. ໃນຊ່ວງ 20 ວິເລີ່ມຕົ້ນນີ້ມັນອາດຈະນິ່ງຢູ່ ອາດຈະເຄື່ອນທີ່ແທ້ໆ ໃນຊ່ວງປະມານ 10 ວິສຸດທ້າຍພຸ້ນ. ເອົ້າ ຈັງຫວະນີ້ຕາມຊື້ຂຶ້ນໄປລະ. ດັນຂຶ້ນໄປງາມໆລູກ ງາມສຸດທ້າຍພີ່ນ້ອງ. ຖ້າວ່າກຣາຟບໍ່ມີຫຍັງຜິດພາດ ໜ້າຈະບໍ່ມີບັນຫາ. ໂອເຄ ຈັດໄປ ງາມໆ. ມາ ໄປກັນຕໍ່ເດີ ໄປກັນຕໍ່. ຈະສັງເກດເບິ່ງອິນດິເຄເຕີຂອງເນັດວອລຸມເປັນຫຼັກເດີ. ບໍ່ໄດ້ເປັນການວິເຄາະຈາກແທ່ງທຽນນະ ເພາະວ່າວິເຄາະຈາກແທ່ງທຽນແລ້ວ ບາງຈຸດມັນນິ່ງແລ້ວເຮັດໃຫ້ເຮົານັ້ນວິເຄາະຍາກນະ. ໂອເຄ ເນັດວອລຸມມັນຊີ້ລົງມາແບບນີ້ ຕາມໄປທີ່ຝັ່ງຊື້ເດີ ຕາມຊື້ຂຶ້ນໄປ ຈັດໄປອີກໜຶ່ງອໍເດີ. ຈະຂຶ້ນໄປງາມໆບໍ່ ຈັງຫວະນີ້ ຖ້າເຮົາເບິ່ງຈາກແທ່ງທຽນເນາະ ລາຄາຂອງມັນພະຍາຍາມຈະດັນລາຄາຂຶ້ນໄປຢູ່ ແຕ່ວ່ານີ້ຄືບໍ່ໄດ້ເທຣດຕາມທີ່ລາຄາຂອງມັນດັນຂຶ້ນໄປ ແຕ່ວ່າຄືຈະເບິ່ງຈາກເນັດວອລຸມ. ເອົ້າ ໄມ້ນີ້ວ່າຈັ່ງໃດ? ຂຽວອີກໜຶ່ງອໍເດີບໍ່? ຂຽວອີກໜຶ່ງຈັງຫວະບໍ່? ນິ່ງໄວ້ ອຶບ ຊຶບ ໂອເຄ ສວຍ ນີ້ຕັດໄປ ມາ ຖືວ່າໄດ້ຜົນເນາະ ຈັງຫວະນີ້ຖືວ່າເນັດວອລຸມຄ່ອນຂ້າງວ່າຈະຕອບໂຈດໄດ້. ຖ້າມັນໄດ້ຜົນ ມັນຕອບໂຈດ ເຮົາກໍຈະໃຊ້ໄປເລື້ອຍໆ ຈະໃຊ້ໄປເລື້ອຍໆ ຮັບເງິນໄດ້. ເນັດວອລຸມມັນຊີ້ລົງມາແມ່ນບໍ່? ລໍ 5 ວິສຸດທ້າຍເດີ ລໍ 5 ວິສຸດທ້າຍ. ໂອເຄ ມາ ຊື້ໄປອີກໜຶ່ງອໍເດີ ຊື້ໄປອີກໜຶ່ງອໍເດີເດີ. ເອົາເບິ່ງກັນ ຈະໄດ້ຜົນອີກໜຶ່ງອໍເດີບໍ່? ແຕ່ຖ້າທຽບຈາກແທ່ງທຽນເນາະ ມັນກໍຂຽວມາຫຼາຍອໍເດີໄດ໋ ແຕ່ເຮົາບໍ່ໄດ້ສັງເກດຈາກແທ່ງທຽນເປັນຫຼັກ. ແທ່ງແດງນ້ອຍໆແບບນີ້ ໂອ້ ຄິດວ່າຈະມາແດງນ້ອຍໆ ເທລົງມາຊ້ຳ. ເອົ້າ ກັບໄດ້ບໍ່? ໂອ້ ຍາວ 8 ກິໂລແມັດເລີຍ. ໂອ້ໂຫ ຄິດວ່າຈະລົງມາລະນິ່ງເລີຍ ແຕ່ວ່າຖືວ່າກັບຂຶ້ນໄປໄດ້ເນາະ ກັບຂຶ້ນໄປໄດ້ກໍຖືວ່າງາມໆ. ມາ ດຽວມາເບິ່ງເຮົານຳເປົ້າໝາຍ ກຳໄລມາ 153 USDT ເດີຮອນດ້າ ຖືວ່າພາດໄປພຽງແຕ່ສາມອໍເດີເນາະ ພາດສາມອໍເດີ ກະຖືວ່າວິນມາລົວໆ ສາມສີ່ອໍເດີ. ມາ ໂອເຄ ສຳລັບຕຸ້ຍເນາະ ຕຸ້ຍຈະຢຸດຮອນດ້າ ເຖິງແມ່ນວ່າເວລາທີ່ຕຸ້ຍແຈ້ງລົງໄປນະວ່າຈະເທຣດ 30 ນາທີເນາະ ແຕ່ວ່າກຳໄລທີ່ໄດ້ມາຕຸ້ຍຄ່ອນຂ້າງຈະພໍໃຈເນາະ. ຕຸ້ຍຕັ້ງເປົ້າວ່າເອົາຂັ້ນຕ່ຳຄື 10% ຂອງຕົ້ນທຶນເນາະ ຕົ້ນທຶນ 700 ແຕ່ວ່າຕຸ້ຍໄດ້ມາ 20% ກໍຖືວ່າຄ່ອນຂ້າງວ່າຈະພໍໃຈໃນກຳໄລທີ່ໄດ້ມາ. ບໍ່ຮູ້ວ່າແຕ່ລະຄົນເນາະ ໄດ້ເທຣດນຳຫຼືບໍ່ ຫຼືວ່າກ້າອອກອໍເດີບໍ່ ຫຼືວ່າວິເຄາະຕົງກັນບໍ່ເນາະ. ຕຸ້ຍອອກໄປນີ້ຄືພາດສາມອໍເດີ ຫຼັງຈາກນັ້ນກໍຄືວິນ ແລ້ວກະສະເໝີ ພາດສາມອໍເດີ ອັດຕາຊະນະທີ່ 69.23% ກຳໄລ 153.75 USDT. ໃຜທີ່ຕາມເນາະ ຕຸ້ຍເຊື່ອວ່າບໍ່ມີກຳໄລ ບໍ່ບວກຫຼາຍກະໜ້ອຍ. ມີໃຜທີ່ອອກອໍເດີນຳຢູ່ບໍ່? ບວກສອງ ຢ່າງໜ້ອຍກະມີຄົນກ້າເທຣດ ກ້າອອກອໍເດີນຳເນາະ. ເອົາ ລອງສະຫຼຸບມາເບິ່ງ ມີໃຜບວກນຳຢູ່ບໍ່? ມີໃຜອອກອໍເດີນຳຢູ່ແດ່? ຫຼືວ່າຢາກໃຫ້ໄປຕໍ່ຈັ່ງໃດກະລອງສະຫຼຸບມາເບິ່ງກ່ອນເນາະ. ງຽບແບບນີ້ ໜ້າຈະພັກພຸ້ນເດີ ຕຸ້ຍຈະໄດ້ພັກພຸ້ນເດີ ສຶກສາ. ໂອເຄ ບາງຄົນກໍເຂົ້າມາສຶກສາ ໃຜທີ່ເປັນມືໃໝ່ເນາະ ກໍເຂົ້າມາເບິ່ງເປັນກໍລະນີສຶກສາໄດ້ເນາະ ວ່າໃນແຕ່ລະອໍເດີຂ້ອຍເທຣດຍ້ອນຫຍັງ ອອກອໍເດີນີ້ ອອກຍ້ອນອີ່ຫຍັງ. ຄືຂ້ອຍກໍພະຍາຍາມວິເຄາະ ແລະ ກໍພະຍາຍາມອະທິບາຍໃນການອອກອໍເດີທຸກຄັ້ງ ໃຫ້ທຸກຄົນໄດ້ຮູ້ນະວ່າ ຂ້ອຍອອກອໍເດີຍ້ອນຫຍັງ. ແລກໆເນາະ ຂ້ອຍກໍເບິ່ງຈາກຖານແນວຮັບ ແນວຕ້ານ ແລ້ວກໍຈະເບິ່ງຈາກການເຄື່ອນທີ່ຂອງທຽນເປັນຫຼັກ. ແຕ່ມາຫຼັງໆແລ້ວເນາະ ແທ່ງທຽນມັນຢາກຈະນິ່ງເນາະ ແລ້ວມັນເຮັດໃຫ້ການຕັດສິນໃຈຂອງເຮົານັ້ນມັນບໍ່ສະດວກ ກໍເລີຍວ່າຫັນປ່ຽນມາໃຊ້ເປັນທາງດ້ານຂອງອິນດິເຄເຕີຂອງເນັດວອລຸມ ກໍຮູ້ສຶກວ່າມັນຕອບໂຈດ ມັນຕອບໂຈດເນາະ. ໂອເຄ ສຳລັບຮອບນີ້ ບາຍບາຍຮອນດ້າ ດຽວພົບກັນໃໝ່ໃນໂອກາດໜ້າ ຫຼືໃນຄັ້ງຕໍ່ໄປ. ສຳລັບຮອບນີ້ ບາຍບາຍ ດຽວພົບກັນໃໝ່ຮອນດ້າ.